ນີ້ແມ່ນພູຫຍ້າຄາ ແຂວງອຸດົມໄຊ, ເຊິ່ງມີສິ່ງທີ່ແປກປະຫຼາດ, ນັ້ນກໍຄືແມ່ນມີຫົວງູໃຫຍ່ໂຜ່ອອກມາຈາກຜາຫີນ, ມີຮູບຊົງຄ້າຍຄືຫົວງູທີ່ສຸດ, ສາມາດແນມເຫັນໄດ້ຢ່າງຊັດເຈນ, ຈົນຫຼາຍຄົນຮູ້ສຶກແປກໃຈ, ຄິດວ່າເປັນຫົວພະຍານາກ. ນອກຈາກນີ້, ຢູ່ບໍລິເວນດັ່ງກ່າວຍັງມີພະລານຫີນທີ່ຄືກັບເກັດງູອີກຈຳນວນຫຼາຍ. ບາງຄົນກໍວ່າເກັດພະຍານາກ ເພາະຄ້າຍຄືແທ້ໆ, ອັນເປັນສິ່ງທີ່ມະຫັດສະຈັນຢ່າງຍິ່ງ. ອີງຕາມນິທານທີ່ເລົ່າກັນມາວ່າ, ໃນເມື່ອກ່ອນໄດ້ມີບ່າວສາວຄູ່ໜຶ່ງພາກັນມາລີ້ຊ່ອນຢູ່ບ່ອນນີ້, ເຊິ່ງຜູ້ບ່າວແມ່ນເປັນງູ, ໄດ້ມັກຮັກກັບລູກສາວຂອງພະຍາ. ໃນເມື່ອພະຍາຮູ້ວ່າລູກສາວໄດ້ໜີມານຳຜູ້ບ່າວງູ, ຈຶ່ງໄດ້ສັ່ງໃຫ້ຟ້າມືດ 7 ມື້ 7 ຄືນ ຢູ່ພູຫຍ້າຄາແຫ່ງນີ້. ຈາກນັ້ນກໍສັ່ງໃຫ້ຟ້າຜ່າໃສ່ຜູ້ບ່າວງູຂາດເປັນສາມທ່ອນ. ໃນນີ້ ທ່ອນທີໜຶ່ງແມ່ນຫົວງູທີ່ຕັ້ງຢູ່ຕອນນີ້, ສ່ວນທ່ອນທີສອງແມ່ນຕົນຕົວເຫຼົ່າຄີງຂອງງູ, ມີຄວາມຍາວ 20 ແມັດ, ຕົກລົງດ້ານລຸ່ມທີ່ເຮົາເຫັນເປັນເກັດງູໃນປັດຈຸບັນ. ສ່ວນທ່ອນທີສາມແມ່ນສ່ວນຫາງຂອງງູ, ຊຶ່ງຖືກໄຫຼໄປກັບນ້ຳຂອງແລ້ວ. ຕາມການບອກເລົ່າໃນເມື່ອກ່ອນ, ພໍຮອດວັນສິນດັບ 15 ຄ່ຳ ຈະມີສຽງຮ້ອງຢູ່ພູແຫ່ງນີ້, ເຊື່ອກັນວ່າເປັນຜູ້ເຝົ້າສະຖານທີ່ແຫ່ງນີ້ ແລະ ນັ້ນກໍແມ່ນເລື່ອງເລົ່າສືບຕໍ່ກັນມາກ່ຽວກັບຫີນງູໃຫຍ່ແຫ່ງນີ້ ແລະ ຕ້ອງຂໍຂອບໃຈພາບຈາກຊ່ອງໄທລາວທູເກັດເຕີດ້ວຍ.